ຄື່ອງມືບໍ່ທັນສະໄໝ ໄປປົວຢູ່ໄທດີກວ່າ ເຄື່ອງມືເຂົາເຈົ້າທັນສະໄໝ ນູ້ນນັ້ນນີ້ເນາະ. ອັນນີ້ບໍ່ໄດ້ໝາຍຄວາມວ່າເປັນໝົດທຸກຄົນ ເໝົາລວມທຸກຄົນເດີ ມີບາງຄົນເນາະ ທີ່ມັກເວົ້າໃຫ້ໂຮງໝໍລາວເຮົາເນາະ ວ່າເຄື່ອງມືບໍ່ທັນສະໄໝ ຈັ່ງຊັ້ນຈັ່ງຊີ້. ຫົວຄລິບສັ້ນໆເນາະ ເປັນການສະແດງຄວາມຄິດຄວາມເຫັນ ເປັນການຝາກເຖິງຂອງດັອກເຕີຄົນໜຶ່ງ ຂອງທ່ານໝໍຄົນໜຶ່ງທີ່ ສປປ ລາວເນາະ ທີ່ເພິ່ນມີຄລີນິກໃຫຍ່ໂຕ ມີບ້ານຫຼູ ມີລົດແພງເນາະ. ນີ້ເພິ່ນເອີ້ນວ່າມີຄວາມຮູ້ ມີເງິນມີທອງ ມີສະກຸນ ແຕ່ມັນອາດຈະເໝືອນມີຄວາມວ່າສະທຸນສະທຸນໃນຄວາມຄິດເໝືອນກັນນະເນາະ ໃນຫຼັກຄິດແບບນີ້. ກະລອງໄປຟັງຄລິບເຕັມເບິ່ງກ່ອນທຸກຄົນເນາະ ຟັງຄລິບເຕັມເບິ່ງກ່ອນວ່າເພິ່ນຊິເວົ້າແນວໃດນະທຸກຄົນເນາະ. ເຄື່ອງມືບໍ່ທັນສະໄໝ ໄປປົວຢູ່ໄທດີກວ່າ ເຄື່ອງມືເຂົາເຈົ້າທັນສະໄໝ ນູ້ນນັ້ນນີ້ເນາະ. ອັນນີ້ບໍ່ໄດ້ໝາຍຄວາມວ່າເປັນໝົດທຸກຄົນ ເໝົາລວມທຸກຄົນເດີ ມີບາງຄົນເນາະ ທີ່ມັກເວົ້າໃຫ້ໂຮງໝໍລາວເຮົາເນາະ ວ່າເຄື່ອງມືບໍ່ທັນສະໄໝ ຈັ່ງຊັ້ນຈັ່ງຊີ້ເນາະ. ແລ້ວມື້ນີ້ຂ້ອຍຊິມາເວົ້າໃຫ້ຟັງເດີ ຖ້າຫາກເຮົາຮູ້ວ່າເຄື່ອງມືຢູ່ໃນໂຮງໝໍລາວເຮົາບໍ່ທັນສະໄໝນີ້ນະ ເວລາທີ່ເຮົາເຮັດບຸນນີ້ນະ ເຮົາຢ່າໄປເຮັດບຸນຢູ່ວັດພຽງຢ່າງດຽວ ໃຫ້ເຮົາເຮັດບຸນຢູ່ໃນໂຮງໝໍແດ່. ເວລາໄປວັດໄປວານີ້ ໄປຖວາຍເງິນໃຫ້ພະ ໃຫ້ຄູບາອາຈານສ້າງວັດສ້າງວາ ເປັນ 10 20 ລ້ານ ເປັນ 100 ລ້ານ ເຮົາຍັງເຮັດໄດ້. ແຕ່ບໍ່ໄດ້ໝາຍຄວາມວ່າໄປເຮັດວັດເຮັດວາອາຮາມນີ້ບໍ່ດີນະ ມັນດີ ເພາະວ່າມັນເປັນທີ່ເພິ່ງທາງໃຈ ແລະກະເປັນສິ່ງໜຶ່ງທີ່ຊ່ວຍເຮັດໃຫ້ເຮົານີ້ສະບາຍຈິດສະບາຍໃຈ ແລະກະໄດ້ນັບຖືກາບໄຫວ້ຄູບາອາຈານຢູ່ວັດ ນັບຖືທາງພະພຸດທະສາສະໜາຂອງລາວເຮົານີ້ແຫຼະ ເພາະວ່າເຮົາເປັນສາສະໜາພຸດເດ້. ແຕ່ໃຫ້ເຮົາຄິດວ່າເວລາເຮົາປ່ວຍ ເຮົາບໍ່ໄດ້ໄປນອນຢູ່ວັດ ເຮົາໄປນອນຢູ່ໂຮງໝໍ. ສະນັ້ນເວລາເຮົາໄປເຮັດບຸນນີ້ ໃຫ້ເຮົາເອົາເງິນໄປສົມທົບທຶນເພິ່ນ ໄປບໍລິຈາກໃຫ້ເພິ່ນ ໃຫ້ເພິ່ນໄປຊື້ເຄື່ອງມືມາໄວ້. ເວລາເຮົາປ່ວຍເຮົາເຈັບນີ້ ເຮົາຈຶ່ງໄດ້ໄປໄດ້ນຳໃຊ້ເຄື່ອງມືທີ່ທັນສະໄໝ. ຫຼືວ່າຄົນທົ່ວປະເທດລາວນີ້ ເວລາເຂົາເຈົ້າເຈັບ ເຂົາເຈົ້າປ່ວຍ ເຂົາເຈົ້າມາໃຊ້ບໍລິການຢູ່ໃນໂຮງໝໍ ເຄື່ອງມືທີ່ເຮົາເອົາເງິນໄປສົມທົບຫັ້ນນະ ເພິ່ນຊື້ມາ ທຸກຄົນໄດ້ມາປິ່ນປົວ ກໍຖືວ່າເຮົາໄດ້ບຸນແລ້ວເນາະ. ຢ່າຈົ່ມຫຼາຍ ຄັນວ່າເຮົາຈົ່ມຫຼາຍນະ ເຈົ້າບໍ່ຊ່ວຍຫຍັງໄດ້ເລີຍ ມັນກໍບໍ່ເປັນການດີ. ສະນັ້ນເຮົາກະສົມທົບທຶນໃຫ້ເພິ່ນແດ່ ບໍ່ແມ່ນວ່າຈະໄປສົມທົບທຶນຢູ່ແຕ່ວັດ ເວລາຈະຕາຍແລ້ວແມ່ນໄປປົວຢູ່ໂຮງໝໍ ບັດປົວດີແລ້ວ ໄປແກ້ບຸນແກ້ບາບຢູ່ວັດ. ອັນນີ້ຄິດຜິດທີ່ສຸດເລີຍ ວັດບໍ່ໄດ້ປົວເຈົ້າ ທ່ານໝໍເປັນຄົນປິ່ນປົວນະ. ແລ້ວກະສິ່ງສັກສິດທີ່ເຈົ້າເວົ້າວ່າສິ່ງສັກສິດຄຸ້ມຄອງຫັ້ນນະ ສິ່ງສັກສິດບໍ່ໄດ້ຄຸ້ມຄອງເລີຍ ແພດໝໍປົວເຈົ້ານະ ກ່ອນທີ່ເຈົ້າຈະລອດ. ສິ່ງສັກສິດເປັນໂຕມາຊ່ວຍເຈົ້າຄືທ່ານໝໍບໍ່? ໃຫ້ເຮົາຄິດເດີເນາະ. ອັນນີ້ກໍບໍ່ໄດ້ເໝົາລວມນະ ມັນເປັນບາງ ກາບສະຫວັດດີຄັບຜົມ ນັ້ນກໍເປັນຄລິບເຕັມຂອງດັອກເຕີຄຸນໝໍຜູ້ມີຄລີນິກອັນໃຫຍ່ໂຕມະໂຫລານເນາະນະ ແຕ່ກໍບໍ່ເຄີຍແຈກຢາຟຣີດອກນະ ຮັກສາຢ່າງໃຊ້ເງິນ ຮັກສາຢ່າງຕ້ອງມີເງິນມີຄຳ ຢ່າງຜູ້ທີ່ຕ້ອງມີເງິນມີຄຳເຖິງຈະມີໂອກາດໄດ້ຮັກສາຄືກັນນັ້ນແຫຼະເນາະ ບໍ່ແມ່ນຜູ້ທີ່ໃຫ້ຟຣີໃດເນາະ. ເພິ່ນກໍສະແດງຄວາມຄິດຄວາມເຫັນມາວ່າ ປະຊາຊົນຄົນລາວເຮົານີ້ນະ ທີ່ມັກໄປໃຊ້ບໍລິການໂຮງໝໍຢູ່ໃນລາວແລ້ວ ມາຈົ່ມມາບົ່ນເທົ່າກັບໄປຈັບຜິດເນາະນະ. ຕ້ອງບອກວ່າໄປຮັກສາທີ່ໄທດີກວ່າ ເຄື່ອງມືທັນສະໄໝກວ່າ ໂຮງໝໍໃຫຍ່ກວ່າ ສະອາດກວ່າ ງາມກວ່າ ແລ້ວກໍຄຸນໝໍເກັ່ງກວ່າເນາະ ການວິນິດໄສໂລກເກັ່ງກວ່າເນາະ ເຄື່ອງມືທັນສະໄໝຕ່າງໆນີ້ ກ້າວລ້ຳນຳສະໄໝເນາະ ວິທະຍາສາດການແພດຖືວ່າສຸດຍອດໂດດເດັ່ນເນາະ ໃນພູມິພາກ. ຄົນລາວກະອາດຈະຕ້ອງເວົ້າຊື່ນຊົມຈາກຄວາມເປັນຈິງເນາະ ເພິ່ນກໍເລີຍອາດຈະເກີດຄວາມບໍ່ພໍໃຈເນາະ ບໍ່ພໍໃຈກໍເລີຍອອກມາຕອບໂຕ້ແບບໃຊ້ຄວາມມີວິຊາຄວາມຮູ້ຂອງຄຸນໝໍ ແຕ່ວ່າສະແດງທັດສະນະຄະຕິແບບຄົນຫຼາຍຄົນອອກມາດ່າເນາະ. ບໍ່ແຈັບຍັງຊິໃຫ້ຄົນເບິ່ງຄືກັນເນາະນະ. ດຽວຄລິບວິດີໂອໜ້າ ບໍ່ແຈັບຈະໃຫ້ທຸກຄົນເບິ່ງວ່າ ມີຄົນລາວອອກມາວິພາກວິຈານຫຼາຍສ່ຳໃດຫັ້ນນະ. ເພາະເພິ່ນບອກວ່າ ຖ້າຄົນລາວຊິເວົ້າແບບນີ້ ຊິຄິດແບບນີ້ ກໍຢ່າໄປເຮັດບຸນໃນວັດ. ເປັນຫຍັງບໍ່ໄປເຮັດບຸນໃນໂຮງໝໍ ໂຮງພະຍາບານເນາະ? ເອົາເງິນໄປເຮັດບຸນໃນໂຮງພະຍາບານ ຈະໄດ້ເງິນຊື້ອຸປະກອນເຄື່ອງມືເນາະ ຈະໄດ້ມີເຄື່ອງມືທັນສະໄໝ. ແລ້ວຄົນທີ່ມີຄວາມຮັບຜິດຊອບລະເນາະ ສາທາລະນະສຸກລະ ເຂົາເຈົ້າເຮັດຫຍັງຢູ່? ເຂົາເຈົ້າເຮັດຫຍັງຢູ່? ແລ້ວຄົນທີ່ມີຄວາມຮັບຜິດຊອບຈຸດນີ້ ເຂົາເຈົ້າຕ້ອງເຮັດຫຍັງຢູ່ເນາະນະ? ຄືບໍ່ໄປບອກເຂົາເຈົ້າເນາະ? ແລ້ວປະຊາຊົນຄົນທຳມະດາທົ່ວໄປເນີ້ຍ ເຂົາເຈົ້າຊິເອົາເງິນໃສໄປບໍລິຈາກ? ຖ້າເປັນຄົນລວຍອະ ເຂົາເຈົ້າກໍມີສິດເລືອກທີ່ຈະບໍລິຈາກຢູ່ໃສ ເຮັດຢູ່ໃສ ແລ້ວໃຫ້ໂຮງໝໍໃຫ້ວັດ ບໍ່ຈັກວ່າ ກໍແລ້ວແຕ່ເນາະ. ເພິ່ນບອກວ່າ ຕອນປ່ວຍຕອນເຈັບໄຂ້ ໂຮງໝໍນະຮັກສາ ບໍ່ແມ່ນວັດ. ຈິງໆແລ້ວໂຮງໝໍນະ ມັນເປັນຄວາມຮັບຜິດຊອບຂອງປະຊາຊົນບໍ່? ແນ່ນອນ ຖ້າປະຊາຊົນໄປເຮັດກໍດີບໍ່ດີ ເປັນສິ່ງທີ່ດີເນາະ ກໍຕ້ອງເປັນຈິດສຳນຶກ ເປັນຈິດອາສາຂອງເຂົາເອງ ບໍ່ແມ່ນຊິໄປອອກຄຳສັ່ງ ຫຼືໄປບອກໃຫ້ເຂົາເຈົ້າເຮັດຈັ່ງຊັ້ນເນາະນະ. ພໍເຈັບໄຂ້ ໂຮງໝໍເປັນຜູ້ຮັກສາ ແນ່ນອນ ຢູ່ໃສຄືກັນເນາະ ບໍ່ມີໃສເອົາວັດເປັນທີ່ຮັກສາ ເພາະວັດອາດຈະເປັນທີ່ສຸດທ້າຍຂອງຄົນເນາະ ເປັນທີ່ຊຶ່ງສຸດທ້າຍຂອງຮ່າງກາຍແລ້ວ ໜ້າຈະເປັນວັດ ນຶກເຖິງວັດເນາະນະ. ແຕ່ຄົນເຂົາມີຫຼັກຄວາມເຊື່ອທາງພຸດທະສາສະໜາ ເຂົາກໍຕ້ອງໄປເຮັດເນາະນະ ກໍແລ້ວແຕ່ເຂົາ ສິດຂອງເຂົາເນາະນະ. ແຕ່ຖ້າຄຸນໝໍເນາະ ມີປະສົງທີ່ຈະມີຈິດເປັນອາສາ ມີຈິດໃຈເປັນກຸສົນ ກໍບໍລິຈາກໄດ້ເນາະ. ຄລີນິກຂອງຄຸນໝໍກໍຮັກສາຟຣີໄປເນາະ ປ່າວປະກາດເລີຍ ຄົນລາວເນາະນະ ໄປຮັກສາຟຣີຈັ່ງຊີ້ໄດ໋. ແລ້ວຄົນລາວນີ້ທີ່ເຈົ້າມາຮັກສາຢູ່ໄທນີ້ເນາະ ຫຼາຍຄົນເຂົາເຈົ້າກໍມີທາງເລືອກເນາະ ເຂົາເຈົ້າກໍມີເງິນມີຫຍັງ ເຂົາເຈົ້າກໍຂ້າມມາຮັກສາ ເຂົາເຈົ້າບໍ່ໄດ້ໃຊ້ເງິນຄຸນໝໍເນາະ. ສາທຸ ບ່າວແຈັບເອງກໍເຄີຍພາແມ່ມາຮັກສາຄືກັນເນາະ ກໍບໍ່ໄດ້ໄປເອົາເງິນຄຸນໝໍນະ ເອົາເງິນຂອງຕົວເອງ ສີ່ຫ້າໝື່ນ ກໍຂາຍງົວຂາຍຄວາຍໃສ່ເນາະ. ເຮົາໝັ້ນໃຈ ສິ່ງໜຶ່ງເຮົາໝັ້ນໃຈເນາະ ເຮົາມານີ້ ໂລກນີ້ແມ່ເຮົາຫາຍແນ່ນອນເນາະ ຍາດເຮົາຫາຍແນ່ນອນ. ເຮີ້ຍ ຖ້າເຮົາເສຍເງິນສ່ຳນີ້ ແລ້ວມາເສຍເງິນແບບນີ້ແລ້ວຫາຍ ກັບເສຍເງິນຢູ່ຕົງນີ້ແລ້ວມັນບໍ່ຫາຍ ຫຼືວ່າມີໂອກາດຫາຍຫຼືບໍ່ຫາຍ ເຮົາກໍເລືອກທີ່ຈະມາຈຸດທີ່ມັນຫາຍເລີຍ ເຮົາໝັ້ນໃຈວ່າຫາຍເລີຍຫັ້ນນະ. ທີນີ້ຄົນລາວມາແລ້ວມັນຫາຍຫຼາຍຄົນ ທຸກຄົນມັນຫາຍດີ ມັນກໍກັບໄປກໍເລີຍແບບຊື່ນຊົມນະ. ບໍ່ແມ່ນເຂົາເຈົ້າວິພາກວິຈານໂຮງໝໍລາວແລ້ວມາຊື່ນຊົມປະເທດໄທແນວນັ້ນນີ້ ບໍ່ແມ່ນເດ້. ບໍ່ເຮັດຫຍັງ ບໍ່ຊ່ອຍຫຍັງໃນໂຮງພະຍາບານລາວ ແຕ່ມາຊື່ນຊົມປະເທດໄທ ບໍ່ແມ່ນແນວນັ້ນ. ຄືເຂົາເຈົ້າບາງຄັ້ງບາງຄົນນະ ສົ່ງມາຈາກຝັ່ງລາວເລີຍນະ ມາຮັກສາຢູ່ພີ້ ສົ່ງມາຈາກໂຮງພະຍາບານລາວມາຮັກສາພີ້ ແລ້ວເຂົາເຈົ້າຫາຍ. ສິ່ງທີ່ຄົນຄົນໜຶ່ງມັນໄດ້ເກີດໃໝ່ ເຂົາເຈົ້າຕ້ອງຊື່ນຊົມຢູ່ແລ້ວ ເຈົ້າຊິປິດໄວ້ບໍ່ໄດ້ເລີຍ. ຍິ່ງຍຸກນີ້ເປັນຍຸກໂຊຊຽວເນາະ ມັນເລັວ ມັນສັບພລັນມາກ ທຸກສິ່ງທຸກຢ່າງ ເຂົາເຈົ້າກໍຕ້ອງເອົາມາເວົ້າ ເອົາມາຊື່ນຊົມ. ແນ່ນອນເນາະ ການຊື່ນຊົມສິ່ງທີ່ດີກວ່າຍ່ອມກະທົບສິ່ງທີ່ດ້ອຍກວ່າສະເໝີ. ສິ່ງດຽວກັນ ແຕ່ມີຄວາມແຕກຕ່າງກັນ. ເຮົາຊົມອີກສິ່ງໜຶ່ງ ເຮົາຊື່ນຊົມອີກສິ່ງໜຶ່ງ ສິ່ງໜຶ່ງຕ້ອງໄດ້ຮັບຜົນກະທົບ ເປັນສິ່ງທີ່ແນ່ນອນເນາະ. ສະເໝືອນວ່າຊົມໄທ ເໝືອນໄປວິພາກວິຈານລາວ. ບາງຄົນອາດຈະຄິດເຊັ່ນນັ້ນເນາະ. ຈິງໆແລ້ວເໝືອນການເວົ້າສູ່ກັນຟັງເນາະ ເປັນການບອກກ່າວເນາະ. ຖ້າດີກໍຕ້ອງບອກວ່າດີແຫຼະເນາະ. ບ່າວແຈັບເອງກໍເຄີຍໄປຢ້ຽມໝູ່ໃນໂຮງພະຍາບານຄືກັນ. ບ່າວແຈັບບອກໄດ້ເລີຍວ່າ ຢືນຢັນ ໂຮງພະຍາບານທີ່ໄທນີ້ສະອາດ ໃຫຍ່ ອະລັງການຂະໜາດ ແລ້ວເຄື່ອງມືທາງດ້ານການແພດເຂົາເຈົ້ານີ້ທັນສະໄໝຂະໜາດເນາະ. ບໍ່ວ່າຊິເປັນຕຽງນອນບໍ ນູ້ນນັ້ນນີ້ ບ່າວແຈັບເຫັນ ບ່າວແຈັບເບິ່ງບໍ່ອອກເລີຍນະ ຫຍັງຄືຫຍັງຫັ້ນນະ. ມັນມີຄວາມຫຼູຫຼາ ມີຄວາມທັນສະໄໝ ແລ້ວທີ່ສຳຄັນນະ ທັງຄຸນໝໍ ທັງພະຍາບານເວົ້າມ່ວນໆ ທຸກຄົນ ປຽບສະເໝືອນຢາວິເສດ ເວລາເພິ່ນເວົ້ານະ. ການໃຫ້ບໍລິການເໝືອນລູກເໝືອນຫຼານເພິ່ນ ເໝືອນຍາດພີ່ນ້ອງເພິ່ນ. ອັນນີ້ຄືສິ່ງທີ່ຫົວໃຈຂອງການຮັກສາອີກນະ ອັນໜຶ່ງນະທຸກຄົນເນາະ. ນອກຈາກວິທະຍາສາດການແພດແລ້ວ ທາງດ້ານສາທາລະນະສຸກທີ່ດີແລ້ວ ການເວົ້າຈາ ການໃຫ້ບໍລິການດ້ວຍຫົວໃຈທີ່ຢາກດູແລ ດ້ວຍຫຼັກຈັນຍາບັນແລ້ວ ສິ່ງນີ້ມັນເຮັດໃຫ້ເປັນຫົວໃຈສຳຄັນຈິງໆ ອີກສິ່ງໜຶ່ງເລີຍນະເນາະ. ຖ້າເຮົາໄປປຸບ ເອົາໄປຖາມໝໍ ທ່ານໝໍ ພໍ່ຂ້ອຍເຈັບຂາ. ເອົ້າ ເຈັບແນວໃດ? ກໍສັກຢາໃຫ້ແລ້ວ. ເຮີ້ຍ ແບບນີ້ ເຈົ້າລອງຄິດເບິ່ງນະ ແບບນີ້ ພໍ່ທີ່ນອນຢູ່ບົນຕຽງໄດ້ຍິນສຽງແບບນີ້ນະ ຮູ້ສຶກແບບຈາກປ່ວຍ ເໝືອນໄປຖືກຊ້ຳເຕີມອະເນາະ ເໝືອນເອົາຫຍັງໄປຖິ້ມໃສ່ນະ ບໍ່ແມ່ນເຂັມຢານະ. ນີ້ແຫຼະ ມັນກໍອົດທີ່ຈະຊື່ນຊົມອີກທີ່ໜຶ່ງບໍ່ໄດ້ ມັນກໍຕ້ອງໄປກະທົບອີກທີ່ໜຶ່ງນັ້ນແຫຼະເນາະ. ແລ້ວໃນຄວາມເປັນຈິງ ເຈົ້າກໍເປັນໝໍເນາະ ເຈົ້າກໍຕ້ອງຮູ້ຢູ່ແລ້ວສິ່ງເຫຼົ່ານີ້ ເຈົ້າກໍຮູ້ ແຕ່ເຈົ້າຈະດີບໍ່ດີໃນສ່ວນການຮັກສາອາດຈະບໍ່ຮູ້ນະ ແຕ່ທີ່ຮູ້ ເຈົ້າກໍບໍ່ໄດ້ເຄີຍໄດ້ຍິນເຈົ້າປະກາດວ່າ ທີ່ຄລີນິກຂອງເຈົ້າຮັກສາຟຣີນະ ທຸກໂລກ ມັນບໍ່ທັນໄດ້ຍິນເນາະ. ໃນປະເທດໄທເຂົາເຈົ້າມີນະ ຮັກສາທຸກໂລກ ໃຫ້ຄົນໄທ 1 ບາດມັ້ງ 9 ບາດມັ້ງ ເຂົາເຈົ້າມີນະ ຟຣີມັ້ງ ເຂົາເຈົ້າມີນະ ຄລີນິກໃນປະເທດໄທເນາະ. ເຂົາດູແລໃສ່ໃຈປະຊາຊົນບ້ານເຂົາ ແລະທີ່ສຳຄັນເນາະຫັ້ນນະ ຄົນໄທນີ້ ເຂົາເຈົ້າກໍບໍ່ໄດ້ບອກວ່າ ເຮີ້ຍ ຕ້ອງມາບໍລິຈາກໂຮງພະຍາບານນະ ຕ້ອງມາດູແລໂຮງພະຍາບານນະ ເພາະວ່າເຂົາເຈົ້າມີ ໜ່ວຍງານມີກອງທຶນຕົງນີ້ຂອງເຂົາເຈົ້າຢູ່ແລ້ວ ໃນການດູແລໂຮງພະຍາບານເນາະຫັ້ນນະ. ເຂົາເຈົ້າບໍລິຫານກັນຕົງນີ້ຢູ່ແລ້ວ ບໍ່ໄດ້ໃຫ້ປະຊາຊົນມາບໍລິຈາກ. ຖາມວ່າປະຊາຊົນມີບໍ່ບໍລິຈາກ? ມີ ເພາະນັ້ນເຂົາເຈົ້າມີເງິນແຫຼະ ເຂົາເຈົ້າມີຈິດທີ່ເປັນກຸສົນ ເຂົາເຈົ້າກໍໄປບໍລິຈາກ ມັນກໍເປັນສິດຂອງເຂົາເຈົ້າອີກເນາະ. ບໍ່ມີໃຜມີສິດສັ່ງ ຫຼື ໄປຮຽກຮ້ອງ ຫຼືວ່າໄປຂໍຄວາມຊ່ວຍເຫຼືອເນາະ. ແຕ່ດ້ວຍຄວາມເປັນຈິດທີ່ເປັນອາສາເປັນກຸສົນ ເຂົາເຈົ້າກໍເລີຍຕ້ອງເຮັດເນາະ ແລ້ວກໍຫ້າມເຂົາເຈົ້າບໍ່ໄດ້ໃນເລື່ອງນີ້ເນາະນະ. ໃນວັດເຂົາເຈົ້າກໍໄປເຮັດກັນ ດູວັດເຂົາເຈົ້າກໍ ໂອ້ໂຫ ເນາະ ໃຫຍ່ໂຕໂອລານຄືກັນເນາະ ໃນການທຳບຸນທຳກຸສົນ ຄືເຂົາເຈົ້າມີຄົບພ້ອມໃນທຸກດ້ານເນາະນະ. ເພາະສະນັ້ນ ທຸກທາງ ທຸກຄົນມີສິດເລືອກເນາະນະ. ກໍຢ່າໄປຕຳໜິເນາະ ຄົນເຮົາຖ້າໃສດີກໍຕ້ອງຊົມວ່າດີ ບ່ອນໃດບໍ່ດີກໍຕ້ອງເວົ້າແດ່ເນາະນະ. ແລະກໍບໍ່ຕ້ອງມາອະຄະຕິກັນວ່າ ເຮີ້ຍ ຊົມໄທ ໄປວິຈານລາວ ມັນບໍ່ແມ່ນເນາະ ເວົ້າສູ່ກັນຟັງ ວ່າຊັ້ນໄປເນາະນະ. ເປັນເຖິງທ່ານໝໍ ກໍຢ່າເວົ້າຫຍັງໃຫ້ຄົນອື່ນເຂົາໂຈມຕີໄດ້ເນາະນະ ແລ້ວກໍອາຍເຂົານະເນາະ ແລ້ວຍັງມາພາດພິງເຖິງໄທພ້ອມ ເປັນອີ່ຫຍັງທີ່ວ່າບໍ່ງາມ ບໍ່ງາມເນາະນະ. ຫຼືວ່າບໍ່ພໍໃຈບໍ່ ຖ້າຄົນເວົ້າເຖິງປະເທດໄທນີ້ ຢາກຮ້າຍບໍ່ ບໍ່ພໍໃຈຢ່າງແຮງບໍ່ຫັ້ນນະເນາະ. ທັງນີ້ກໍທັງໝົດທັງມວນກໍເປັນຄລິບວິດີໂອທີ່ບ່າວແຈັບນຳມາສະເໜີມື້ນີ້ເນາະທຸກຄົນເນາະ. ຜິດຖືກແນວໃດກໍຢາກໃຫ້ທຸກຄົນລອງຄອມເມັນສະແດງຄວາມຄິດເຫັນມາເບິ່ງເນາະ. ສຳລັບບ່າວແຈັບເອງກໍຂັດຕໍ່ຄວາມຄິດເນາະ ຢູ່ພໍສົມຄວນ. ກໍສຳລັບຄລິບນີ້ກໍຝາກທຸກຄົນໄວ້ປະມານນີ້ທຸກຄົນເນາະ. ລາທຸກຄົນໄປກ່ອນ ສະຫວັດດີຄັບຜົມ.